ເຫັນຫຍັງກໍຢ່າພ້າວດ່ວນສະຫຼຸບວ່າຊັ້ນ ພີ່ນ້ອງເອີຍ ຄົນເຮົາ ເບິ່ງກັນໄປຍາວໆ ເຖິງຈະຮູ້. ເຫັນປຸບສະຫຼຸບປັບວ່າເຈົ້າດີ ຂ້ອຍບໍ່ດີ ບໍ່ແມ່ນເນາະ ສະຫຼຸບບໍ່ໄດ້ ຕ້ອງເບິ່ງກັນໄປຍາວໆ. ທັກທາຍສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ ທາງຊ່ອງຢູທູບ ຄອມມິລູກຊາວນາ. 2-3 ວັນແລ້ວເນາະທຸກຄົນ ບັນຍາກາດວິປະລິດວິປະຫຼາດທາງບ້ານແມ່ຄອມ ວິປະລິດວິປະຫຼາດວ່າແນວໃດຕິ? ພັດແຕ່ເກີດໄດ້ໃຫຍ່ມາແຕ່ນ້ອຍຈົນວ່າໄວກາງຄົນເນາະທຸກຄົນ ມີປີນີ້ ບ້ານເຮົາໜາວເດືອນ 4 ເດືອນ 4 ລາວເນາະ. ແຕ່ກ່ອນຄັນວິດເດືອນ 3 ໄປແຫຼະ ມີແຕ່ອາກາດຮ້ອນຢ່າງດຽວ. ປີນີ້ວິດເດືອນ 3 ເດືອນ 4 ກໍຂ້ອນເດືອນແຫຼະ ຍັງໜາວຢູ່. ມື້ນີ້ກໍຄືເກົ່າທຸກຄົນ ເຂົ້າມາຫົດຮົ້ວຫົດສວນ ຫາກະຫົດຜັກແລ້ວ ແລ້ວກະເລີຍຊິມາຫົດໝາກຫຸ່ງ ແຕ່ວ່າບໍ່ທັນຫົດເນາະ ຕອນນີ້ໝາກຫຸ່ງກຳລັງຊິຫົດ. ໝາກຫຸ່ງກະໃສ່ຝຸ່ນນະ ຈົນວ່າກອງຈຸນພູນຢູ່ ຫາກຕົ້ນນະບໍ່ໃຫຍ່ຈັກເທື່ອທຸກຄົນເອີຍ. ບັນຍາກາດໜາວໆ ຍາມມື້ເຊົ້າ ເຂົ້າຮົ້ວເຂົ້າສວນບ້ານເຮົາ ເບິ່ງດູຝຸ່ນນະ ໃສ່ນະ ຈົນວ່າຈຸນພູນຢູ່. ຫາກຕົ້ນມະລິກິກກອກເປັນແນວໃດໜໍ? ນີ້ຫາກະປູກໃໝ່ ພະຍາຍາມສຸດຂີດພີ່ນ້ອງເອີຍ ພະຍາຍາມໃນການບົວລະບັດຮັກສາກົກໝາກຫຸ່ງນີ້. ສຳລັບແມ່ຄອມຖືວ່າເປັນອັນທີ່ວ່າປູກຍາກທີ່ສຸດເລີຍ ປູກພືດປູກຜັກນີ້ ປູກຍາກ ປູກກິນບໍ່ເປັນບໍ ຫຼືຈັ່ງໃດ? ເບິ່ງແດ່ກວ່າໃສ່ຝຸ່ນນະ ໂຈໂກ້ຢູ່ ຫາກກົກໝາກຫຸ່ງນະ ກົກໝາກຫຸ່ງນະກິດດິດຢູ່ ບໍ່ໃຫຍ່ຈັກເທື່ອ. ໝູ່ປູກພ້ອມດຽວກັນນະ ເຂົາລະຕິດໝາກເບິດແຫຼະ ລຳຮາວທ່ອນໄມ້ນີ້ແຫຼະ. ເຈົ້າພັດຍັງລຳຫາກະສ່ຳນີ້ ສ່ຳປົມມື. ໂອ້ຍເນາະ ຈະປູກໃໝ່ ປູກໃໝ່ບໍ່ທັນໄດ້ໃສ່ຝຸ່ນ ເພາະວ່າຄັນຊິເອົາຝຸ່ນມາໃສ່ ພັດຢ້ານເພິ່ນມໍລະນະກຳ ຢ້ານມັນເຄັມແຮງ. ບ້ານແມ່ຄອມກະສ່ຳບ້ານແມ່ຄອມນີ້ແຫຼະທຸກຄົນເອີຍ. ພາໄປເບິ່ງໝາກອັນນັ້ນໄດ໋ບາດນີ້ ພາໄປເບິ່ງຕົ້ນໝາກພ້າວ ປູກມາຍັງບໍ່ທັນເຖິງປີເນາະ ບໍ່ທັນເຖິງປີ ແຕ່ວ່າເຮົາຊື້ຕົ້ນທີ່ເຂົາເຈົ້າກ້າມາປູກ. ອັນນີ້ເປັນພ້າວກະທິເນາະ ພ້າວເນື້ອກະທິ ຍັງເປັນແບເບາະອະນຸບານຢູ່. ພ້າວນ້ຳຫອມພັນບ້ານແພ້ວ ສັ່ງຕົງມາຈາກປະເທດໄທ. ກໍຖືວ່າແມ່ຄອມວ່າໃຫຍ່ໄວສົມຄວນຢູ່ໄດ໋ ເບິ່ງແມ່ຄອມເອົາຝຸ່ນມາໃສ່ ໃຫຍ່ໄວສົມຄວນຢູ່ແມ່ຄອມວ່າ. ພິກ ປູກພິກພໍໄດ້ເກັບໃສ່ຕົ້ມໃສ່ແກງ ປູກບໍ່ຫຼາຍດອກ ຕົ້ນດຽວກໍກິນບໍ່ເບິດທຸກຄົນເອີຍ. ເພາະວ່າຄອບຄົວແມ່ຄອມເປັນຄອບຄົວທີ່ແບບວ່າບໍ່ຄ່ອຍກິນເຜັດເນາະ. ໝາກພິກຕົ້ນດຽວນີ້ ຄັນເປັນໝາກຊິດົກໆແດ່ກໍກຸ້ມເບິດປີເນາະ ທັງເກັບຕາກແຫ້ງ ທັງກິນດິບ. ພ້າວນ້ຳຫອມ ໃຫຍ່ໄວໆເດີລູກເດີ ແມ່ຊິເຖົ້າປະໄດ໋. ມະເຂືອກໍປູກບໍ່ຫຼາຍດອກ ລະຕົ້ນສອງຕົ້ນ ປູກພໍໄດ້ກິນເລັກໆນ້ອຍໆ ກຳລັງໃສ່ດອກ. ຜັກ ຫົດໄປແລ້ວໄດ໋ນີ້ ແຕ່ວ່າແຖວນີ້ນ້ຳມັນບໍ່ໄຫຼລົງເນາະ ມັນໄຫຼລົງກາຍທາງຂ້າງ. ໝາກເລັ່ນກໍເບິດອາຍຸໄຂລະ ເບິດອາຍຸໄຂແລ້ວ ເຖົ້າແຮງລະ ພໍໄດ້ໃສ່ຕຳ. ຜັກບົ່ວ ອັນນີ້ໝາກແຂ້ງ ໝາກແຂ້ງ ໝາກແຂ້ງໂຫຼນ ບໍ່ແມ່ນໝາກແຂ້ງຂົມເນາະ ແລ້ວກໍບໍ່ແມ່ນໝາກແຂ້ງຫວານເດີ ໝາກແຂ້ງໂຫຼນ ເຂົາເຈົ້າເອີ້ນໝາກແຂ້ງໂຫຼນ ໝາກແຂ້ງໜ່ວຍໃຫຍ່ ກຳລັງໃສ່ດອກ ອອກໝາກ. ພິກ ພິກນີ້ກະຂົນຝຸ່ນມາໃສ່ຈົນວ່າດິນດຳ ຍັງບໍ່ງາມຕົ້ນນີ້. ເອົາໝາກຫຸ່ງມາເໜັບໃສ່ອີກໜຶ່ງຕົ້ນ ປູກໃໝ່ ປູກໄປມື້ກີ້ນີ້. ເຂືອ ເຂືອຈ້າ ໝາກເຂືອ ໝາກເຂືອ ອັນ ເຂືອຄາງກົບ ກຳລັງໃສ່ໝາກ ອອນຕອນແອນແຕນ ພໍໄດ້ເກັບກິນກັບປົ່ນກັບແຈ່ວ. ອັນນີ້ໝາກພ້າວ ໝາກພ້າວ ໝາກພ້າວ ໝາກພ້າວໄຟເນາະ ພ້າວໄຟເດີ ກຳລັງປົ່ງຍອດໃໝ່ ກຳລັງຖ່າຍຍອດໃໝ່. ນີ້ກໍພ້າວໄຟຄືກັນ ຕົ້ນນີ້ບໍ່ຮູ້ວ່າເປັນຫຍັງຄືຂີ້ຮ້າຍກວ່າໝູ່ ທັງໆທີ່ຝຸ່ນກໍໃສ່ສ່ຳກັນກັບໝູ່ເດ້. ປູກກະທຳອິດນະເພິ່ນນະງາມກວ່າໝູ່ ບາດແລ້ວເພາະວ່າຕາຍເນາະ ກ້ານກິ່ງລຳຕາຍ ຫາກຳລັງປົ່ງຍອດໃໝ່. ມະມ່ວງ ມະມ່ວງຈ້າ ບໍ່ຮູ້ວ່າເປັນມະມ່ວງພັນຫຍັງອັນນີ້ນະ ນ້ຳດອກໄມ້ບໍ່ ຫຼືວ່າພັນສີທອງ ນ້ຳດອກໄມ້ສີທອງບໍ່ ຫຼືວ່າແນວໃດ? ເພາະວ່າຜູ້ເອົາມານະກະບໍ່ຮູ້ເນາະ ເພິ່ນເມືອບ້ານ ພໍ່ຄອມເມືອບ້ານ ມາເຫັນອັນປ້າເອົາມາ ເພິ່ນກໍເລີຍຂໍມາຕົ້ນໜຶ່ງ ແລ້ວກໍມາປູກ. ດອກນະດົກດົກໃດ໋ ອອກເບິດເລີຍຄູ່ງ່າ. ໝາກນ້ອຍນະກະ ໝາຍຄວາມວ່າ ໂອ້ຍ ຕົ້ນມັນຊິຮັບນ້ຳໜັກບໍ່ໄຫວແລ້ວອະ ຕອນເປັນໝາກນ້ອຍ ຄິດວ່າເພິ່ນຊິຕິດເບິດຄູ່ໝາກເນາະ ມັນດົກແຮງ. ສຸດທ້າຍເຫຼືອສາມໜ່ວຍ ເຫຼືອສາມໜ່ວຍ ຄືຊິໃຫຍ່ຢູ່ສາມໜ່ວຍ ເຫຼືອແທ່ນີ້ແຫຼະ ສຸດທ້າຍກໍເຫຼືອເທົ່ານີ້. ນີ້ແຫຼະເນາະ ເຂົາເຈົ້າວ່າເບິ່ງຫຍັງກໍຢ່າພ້າວສະຫຼຸບ ຕ້ອງເບິ່ງໄປຍາວໆ. ຍົກຕົວຢ່າງຄືໝາກມ່ວງ ເຮົາເຫັນມັນເປັນດອກດົກ ເປັນໝາກນ້ອຍດົກ ຄິດວ່າມັນຊິຢູ່ນຳກັນເບິດທຸກໜ່ວຍທຸກດອກ ແຕ່ສຸດທ້າຍກະເຫຼືອສ່ຳທີ່ເຫັນເນາະ. ເຫັນຫຍັງກໍຢ່າພ້າວດ່ວນສະຫຼຸບວ່າຊັ້ນ ພີ່ນ້ອງເອີຍ ຄົນເຮົາ ເບິ່ງກັນໄປຍາວໆເຖິງຈະຮູ້. ເຫັນປຸບສະຫຼຸບປັບວ່າເຈົ້າດີຂ້ອຍບໍ່ດີ ບໍ່ແມ່ນເນາະ ສະຫຼຸບບໍ່ໄດ້ ຕ້ອງເບິ່ງກັນໄປຍາວໆ. ບາງຄົນຢູ່ນຳກັນຍືດຍາວມາຫຼາຍຟ້າຫຼາຍປີ ຜົນສຸດທ້າຍກະແຕກແຍກເລີກລາກັນ ກະຍ້ອນເຫດຜົນຕ່າງໆນານາເນາະ. ສະນັ້ນແລ້ວຄົນເຮົານະ ຫາກະເຫັນກັນບໍ່ພໍເທົ່າໃດ ຢ່າພ້າວດ່ວນສະຫຼຸບວ່າເຈົ້າດີຂ້ອຍຊົ່ວ ຕ້ອງເບິ່ງກັນໄປຍາວໆຈ້າ. ກະບໍ່ຕ່າງຫຍັງກັບພືດພັນຜົນລະໄມ້ ເຄື່ອງປູກຂອງຝັງເຮົານີ້ແຫຼະເນາະ. ເຫັນທຳອິດ ໂອ້ຍ ວ່າງ່າເພິ່ນນີ້ຊິຮັບນ້ຳໜັກບໍ່ໄດ້ແລ້ວ ຊິຈີກຊິແຫຼງເບິດແລ້ວວ່າ ສຸດທ້າຍເພິ່ນເຫຼືອແຕ່ສາມໜ່ວຍ. ຫາກະເອົາລົງມາເໜັບນີ້ ບໍ່ທັນໄດ້ຫົດຊ້ຳຕົ້ນນີ້. ເອົາອັນນ່າມາຕັນໄວ້ກ່ອນ ຢ້ານໄກ່ສະ. ຮົ້ວດີຢູ່ ດີສຳລັບງົວ ສຳລັບຄວາຍ ແຕ່ສຳລັບເປັດ ສຳລັບໄກ່ນະ ຈິບໆ. ແຕ່ລະສຳລັບເປັດ ສຳລັບໄກ່ນີ້ ຂັງບໍ່ໄດ້ເນາະ ກັ້ນບໍ່ໄດ້ ເຂົ້າໄດ້ສະບາຍໆເລີຍ. ນີ້ ອັນນີ້ເຂົາເອີ້ນວ່າຕົ້ນລະມຸດ ລະມຸດກໍສວຍນະ ລະມຸດກໍສວຍ. ກັບຕົ້ນນັ້ນເນາະ. ລະມຸດກໍສວຍ. ຫົດນ້ຳເທື່ອໃດແຫຼະ ຮາກຕົ້ນໝາກຫຸ່ງກັບຕົ້ນລະມຸດຈົນຊິກະດອນຂຶ້ນມາໃກ້ສະ. ເກັບຢານົງຢານາງຈ້າ. ວັນນີ້ມີເມນູ ແກງໝາກຕານນ້ອຍເນາະ ຫຼືວ່າແກງໂໜດຕານນັ້ນເອງທຸກຄົນ. ຄັນວ່າໂໜດນະ ຕ້ອງເປັນອັນຍອດຕານເນາະ. ອັນນີ້ບໍ່ແມ່ນຍອດເດີ ໝາກມັນ ໜ່ວຍນ້ອຍໆຫັ້ນນະ ແລ້ວເອົາມາຊອຍເອົາເນື້ອອ່ອນມັນຫາໄປແກງ ມັນກໍຊິມີລົດຊາດຂົມໆເນາະ ຂົມໆ ຄ້າຍຄືກັນກັບອັນຫວາຍ ຄ້າຍຄືກັບຫວາຍຫັ້ນລະ. ປິດຄລິບວິດີໂອກ່ອນເດີພີ່ນ້ອງ ທັກທາຍກັນພໍຫອມປາກຫອມຄໍ ພໍຫາຍຄິດຮອດຄິດເຖິງເດີ ເພາະວ່າແມ່ຄອມບໍ່ໄດ້ອັດຄລິບມານີ້ກະຫຼາຍມື້ຫຼາຍວັນແລ້ວຈ້າ. ໂອ້ຍ ເວົ້າຈະເວົ້າຈາຈະແມ່ນບໍ່ຄືເນາະ ແມ່ຄອມນະນາ ຄົນເວົ້າມ່ວນ ເວົ້າມ່ວນ ເພາະວ່າເວົ້າຈາບໍ່ມ່ວນ ສຽງຢາກແຂງກະດ້າງໜ້ອຍໜຶ່ງ ປະມາຈະມາຈາລະບໍ່ຄືເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີ. ໝາກຫຸ່ງ ໝາກຫຸ່ງ ພະຍາຍາມປູກ ພະຍາຍາມຫວ່ານ ແຖວນີ້ນະຫວ່ານ ຫວ່ານໄວ້ກໍຄືເຫັນນີ້ລະນີ້ ກອດດອດແກັດແດດ. ບາຍບາຍ ພໍ້ກັນຄລິບໜ້າທຸກຄົນ. ສຳລັບຄລິບນີ້ສະບາຍດີຈ້າ.